ສະບາຍດີ ສະຫວັດດີຈ້າ ພໍ່ແມ່ພີ່ນ້ອງ ຍິນດີຕ້ອນຮັບເຂົ້າສູ່ຊ່ອງນ້ອງຕ່າຍສາວລາວຄືເກົ່າເດີ. ຕອນນີ້ເນາະພີ່ນ້ອງ ນ້ອງຕ່າຍຊິພາໄປເບິ່ງຄາເຟ້ເນາະພີ່ນ້ອງ ຢູ່ປາກຊ່ອງ ເຊິ່ງວ່າອັນນີ້ມັນກະເປັນແບບວ່າຂອງທີ່ໂບລານຫຼາຍເຕີບເນາະ ມີແຕ່ລູກປືນເຂົ້າມານີ້ກະຮູ້ສຶກແບບວ່າຂົນລຸກເນາະພີ່ນ້ອງ ຢ້ານມັນແຕກນີ້ເນາະ. ນີ້ກະຊິເປັນປືນໃຫຍ່ເນາະພີ່ນ້ອງ ປືນໃຫຍ່ຕັ້ງແຕ່ຄາວສົງຄາມເນາະ. Hello, welcome to Laos. ນີ້ເນາະ ໂອ້ ນັກຕ່າງຊາດມາທ່ຽວ ນັກຕ່າງຊາດມາທ່ຽວຫຼາຍຂະໜາດພີ່ນ້ອງເອີຍ ຕ່າງຊາດມາເຍອະມາກ. ນີ້ເນາະ ອັນນີ້ປືນໃຫຍ່ເນາະ ປືນໃຫຍ່ ປືນໃຫຍ່. ດຽວຊິຂຶ້ນໄປທາງເທິງເນາະ ເພາະວ່າເຫັນນັກທ່ອງທ່ຽວໄທເນາະພີ່ນ້ອງ ເພິ່ນມາທ່ຽວ. ໂອເຄ ໂອເຄ ນັກທ່ອງທ່ຽວໄທເພິ່ນມາທ່ຽວຫຼາຍຂະໜາດພີ່ນ້ອງ ບ່ອນນີ້ເນາະ. ດຽວຊິພາໄປເບິ່ງ ດຽວຊິພາຂຶ້ນໄປເບິ່ງຂ້າງເທິງເນາະ ເຊິ່ງວ່ານີ້ກະເປັນສະຖານທີ່ທີ່ເກົ່າແກ່. ນ້ອງຕ່າຍກະບໍ່ຮູ້ປະຫວັດຫຼາຍປານໃດເນາະພີ່ນ້ອງ ເພາະວ່າກຳລັງເຄີຍມາຄັ້ງແລກ. ນີ້ກະຊິເປັນຢູ່ທີ່ປາກຊ່ອງແດນໜາວເນາະ ປາກຊ່ອງແດນໜາວ ແດນໜາວກະໜາວອີ່ຫຼີເດ້ພີ່ນ້ອງ. ນີ້ເນາະ ເຂົ້າໄປເບື້ອງກະຊິເຫັນແບບວ່າຄົນມາຫຼາຍຂະໜາດເດ້ ເບື້ອງລຸ່ມ ເບື້ອງລຸ່ມເບື້ອງໃດເຂົາເຈົ້າມາ. ເອົ້າ ຢູ່ທາງໃດເນາະ ຄືຈັ່ງເຫັນຢູ່. ນີ້ຊິເປັນຄາເຟ້ເດີພີ່ນ້ອງ ຄາເຟ້ ຄາເຟ້. ອູ້ ນີ້ໜ້າຊິເປັນຫ້ອງນ້ຳເນາະ ນ້ອງຕ່າຍຊິລົງກ່ອນ. ໂອ້ ມີແຕ່ລູກປືນໃຫຍ່ພີ່ນ້ອງເອີຍ. ໂອ້ ສະຖານທີ່ທ່ອງທ່ຽວ ພີ່ນ້ອງ ພີ່ນ້ອງ ເປັນຄາເຟ້ ນີ້. ຕ່າງຊາດມາ ນີ້ກະຈະເປັນປືນໃຫຍ່ເນາະພີ່ນ້ອງ. ອັນນີ້ໜ້າຈະເປັນຈອກເນາະ ນ້ອງຕ່າຍເຫັນເຂົາຖ່າຍຮູບຫຼາຍບ່ອນນີ້ ນີ້. ນີ້ຊິເປັນລູກປືນໃຫຍ່ ອັນນີ້ບໍ່ຮູ້ວ່າອີ່ຫຍັງເນາະ ມັນແບບວ່າມັນໜ້າຊິເປັນຂອງລຶກລັບຫັ້ນແຫຼະເນາະພີ່ນ້ອງ ຂອງລຶກລັບບໍ ລຶກລັບດຶກແດບເນາະ. ນີ້ ນີ້ເນາະພີ່ນ້ອງ ໂອ້ ຄົນມາທ່ຽວຫຼາຍຂະໜາດເດ້ເນາະ. ຮະ ໜາວແທ້ ໜາວ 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 ຟັນບໍ ໂອ້ ເວົ້າອີ່ຫຍັງກະໄດ້ ເອົ້າ ຂ້ອຍຖ່າຍຄລິບໄດ້ນີ້. ນີ້ເນາະພີ່ນ້ອງ ອັນນີ້ກະໜ້າຈະເປັນລົດນຳທ່ຽວເນາະ ລົດນຳທ່ຽວ. ເອົ້າ ໃສວະ ຄືຈັ່ງເຫັນເຂົາເຈົ້າມາເບິ່ງຫຼາຍໆ ເຂົາເຈົ້າໄປໃສເບິດແລ້ວເນາະ. ນີ້ກະຊິເປັນຄາເຟ້ເນາະພີ່ນ້ອງ ໜ້າຊິຢູ່ໃນພຸ້ນແຫຼະ ໜ້າຊິຢູ່ໃນເນາະ ບໍ່ຢາກເຂົ້າໄປລົບກວນເຂົາເຈົ້າຫຼາຍ. ໂອ້ ນີ້ພີ່ນ້ອງ ລົດກຳນັນ ລົດກຳນັນແບບວ່ານຳທ່ຽວເນາະ ນັກທ່ອງທ່ຽວເນາະ. ໂອເຄພີ່ນ້ອງ ດຽວຕອນນີ້ນ້ອງຕ່າຍຊິກັບກ່ອນເນາະ. ນີ້ຊິເປັນບ່ອນໜຶ່ງທີ່ແນະນຳມາເນາະ ຄາເຟ້ ຄາເຟ້ ຈັກຄາເຟ້ອີ່ຫຍັງ ນ້ອງຕ່າຍກະບໍ່ຮູ້ຊື່ ແຕ່ວ່າອັນນັ້ນ ຄົນມາຫຼາຍຂະໜາດ ລູກປືນກະຫຼາຍໆ ລູກປືນໃຫຍ່ເນາະ ບ່ອນນີ້ ນີ້ພີ່ນ້ອງ ນີ້ກະຊິເປັນ ໂອເຄພີ່ນ້ອງ. ນາະພີ່ນ້ອງ ຫຼັງຈາກມາແຕ່ຄາເຟ້ເນາະ ກໍຊິເດີນທາງຂຶ້ນໄຮ່ອີກບາດນີ້. ຊີວິດນີ້ກໍບໍ່ມີຫຍັງເນາະພີ່ນ້ອງ ຂຶ້ນແຕ່ໄຮ່ແຕ່ພູເນາະ. ນີ້ ທີມງານເຮົາຊິໄປເກັບກາເຟຄືເກົ່າເນາະ. ໂອ້ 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 ໂອ້. ໄຜເດດຶງ. ໂອ້ ໂອ້ ໂອ້. ໂອ້ ທາງກໍລຳບາກຂະໜາດພີ່ນ້ອງເອີຍເນາະ. ອັນນີ້ກໍຊິເປັນຫຼອກຕາເວັນ ຫຼອກຕາວັນ. ໂອ້ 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 ໂອ້. ລົດກໍບໍ່ມີເບຣກນຳພີ່ນ້ອງ. ຈອດແລ້ວນີ້ເນາະ. ເຮົາທຳອິດວ່າຊິເກັບສວນນີ້ ມື້ນີ້ກໍຊິໄປກິນຊີ້ນ ກໍໄດ້ເກັບມື້ໜ້າ. ສວນນີ້ໄດ້ສຸກຫຼາຍ ໄດ້ດຸ່ມມັນແລ້ວມັນເອົາ. ຈອດຕິໄໝ? ໂອ້ຍ ບັກຂ້າມຶງເອີຍ. ອັນນີ້ກໍຊິເປັນຊູເຟີລົດເນາະພີ່ນ້ອງ. ຍ່າງເອົາ ອອກກຳລັງກາຍ ໄປ. ຈອດເອົາຄົນໄປເກັບກາເຟເນາະ. ໝໍສັງ ເກັບກາຟົງກາເຟເນາະ. ສົ່ງກໍໂອ້ຍເນາະ. ກຸງເທບປາກເຊເດີ ກຸງເທບປາກເຊເດີ ກຸງເທບປາກເຊ. ນີ້ກໍຊິເປັນລົດຂີ່ໄປທ່ຽວຄາເຟ.